ສະບາຍດີພີ່ນ້ອງ ເຮົາມາເບິ່ງປະເທດເກົາຫຼີເໜືອນຳກັນເນາະພີ່ນ້ອງເນາະ. ປະເທດເກົາຫຼີເໜືອເປັນປະເທດທີ່ຖືກຝ່າຍຕາເວັນຕົກ ໂດຍສະເພາະແມ່ນທາງສະຫະລັດອາເມລິກາເນາະ ຖືກຄວ່ຳບາດປະເທດເກົາຫຼີເໜືອ ໝາຍຄວາມວ່າຫ້າມທຸກໆປະເທດຄ້າຂາຍກັບເກົາຫຼີເໜືອ ບໍ່ວ່າທາງໃດເນາະ ຖືວ່າບໍ່ໃຫ້ມີການຊື້ຂາຍ ບໍ່ໃຫ້ມີການຄົບຄ້າສະມາຄົມກັບປະເທດໃດໆທາງໂລກ ໃນໂລກນີ້ເນາະ. ຄືວ່າແຫຼະພີ່ນ້ອງ ຄົນເຮົາເນາະ ມີຜູ້ຮັກແລ້ວກໍມີຜູ້ຊັງ ມີຜູ້ຊັງແລ້ວກໍມີຜູ້ຮັກ. ເກົາຫຼີເໜືອຄືກັນ ມີປະເທດທີ່ຊັງ ແລ້ວກໍມີປະເທດທີ່ຮັກຫອມ. ເຖິງເຈົ້າຈະຄວ່ຳບາດຂ້ອຍ ຂ້ອຍກໍຍັງໄປຫາປະເທດທີ່ຍັງຮັກຂ້ອຍຢູ່ເນາະ. ຖືວ່າຖືກທາງສະຫະລັດອາເມລິການີ້ຄວ່ຳບາດມາຫຼາຍທົດສະຕະວັດແລ້ວພີ່ນ້ອງ, ແຕ່ກໍບໍ່ຮູ້ວ່າເກົາຫຼີເໜືອເອົາເຕັກໂນໂລຢີມາຈາກໃສເນາະ ມາພັດທະນາປະເທດຂອງເຈົ້າຂອງເອງ ໃຫ້ລ້ຳໜ້າທາງດ້ານອາວຸດເນາະ. ບໍ່ວ່າແຕ່ທາງອາວຸດ ຍຸດໂທປະກອນຕ່າງໆ ໃນດ້ານສູ້ຮົບຕົບຕີກັບບັນດາປະເທດອື່ນໆ ເກົາຫຼີເໜືອກໍຖືວ່າບໍ່ທຳມະດາພີ່ນ້ອງ. ແລ້ວນອກຈາກເຂົາພັດທະນາທາງດ້ານອາວຸດແລ້ວເນາະ ເກົາຫຼີເໜືອຍັງສາມາດສ້າງທຸກຂະແໜງການ ໂດຍສະເພາະທີ່ອາດຈະເວົ້ານີ້ ຄືການນຳໃຊ້ລົດໄຟຈາກເກົາຫຼີເໜືອໄປຫາມົສກູ ປະເທດຣັດເຊຍ. ໃນມໍ່ໆມານີ້ເນາະ ຄືວັນທີ 26 ຄືວານນີ້ ເດືອນ 6 2025 ນີ້ເນາະ ລົດໄຟຈາກນະຄອນຫຼວງພຽງຢາງຂອງປະເທດເກົາຫຼີເໜືອ ໄດ້ເດີນທາງໄປຮອດຕົວເມືອງມົສກູ ປະເທດຣັດເຊຍ. ເສັ້ນທາງໄລຍະທາງ 10,000 ກວ່າກິໂລແມັດ ແລ້ວກະສາມາດໄປຮອດຕົວເມືອງມົສກູ ພຽງໄລຍະເວລາພຽງ 8 ວັນເນາະ ຜ່ານຫຼາຍໆຕົວເມືອງ. ເບິ່ງຄລິບກັນເລີຍພີ່ນ້ອງ ວ່ານັກຂ່າວ ຫຼືວ່າຊາວຣັດເຊຍ ເຂົາເຈົ້າຈະມາສຳພາດ ມາເບິ່ງລົດໄຟຈາກເກົາຫຼີເໜືອໄປຫາປະເທດຂອງຣັດເຊຍເປັນແນວໃດເນາະ. У меня вообще ещё... Окей. Спасибо. Пока пассажиров нету, приехали только экипажи, сотрудники, ну, проводники. Одни проводники приехали. В прошлом году у нас вот в Пхеньяне состоялась встреча вот между лидерами вот двух стран. И вот ещё это является вот одним звеном из пунктов вот согласования. И вот уже пассажиры будут ездить на этом поезде ежедневно. Вот прямая вот перевозка пока у нас существует только вот на железной дороге. На самолётах пока не открылась, и, ну, только вот железнодорожная перевозка вот существует и будет ездить и периодически. Вы рады этому сообщению? Ну, конечно. Много ли гостей ждёте? Ну, конечно, вот я сам являюсь представителем железной дороги КНДР в Российской Федерации. И вот сам вот хотел вот увидеть и встречать своих сотрудников железных дорог. Ну, мы же хоть что-то этого записали. Да, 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 да. Ну, там план сверху. А я тоже. А будет ли больше вагонов? Это пока я не могу предсказать, потому что вот не так просто вот согласуется. Вот между российскими сотрудниками надо вот согласовать, и в дальнейшее время какой запрос будет, и на это надо вот посмотреть. Я вам помогу. Скажите привет. Что сказать-то? Обыкновенные пассажиры. Спасибо. 네, 오케이. 물론 여행이 즐거웠습니다. 말하자면 이 국제 열차에 올라서 이 러시아 이 땅을 이렇게 밟으면서 여행하는 그 기분이 정말 좋았는데, 우리가 평양에서 출발할 때부터 이제 우리 러시아 대사 동지가 다 나와서 우리 다 배웅해주고, 하고 우리도 그 발령에 모스크바에 자기들의 인사를 전달해달라는 이런 그 굳은 약속도 하고, 그래서 이렇게 즐거운 마음으로 우리 시작부터 마지막까지, 예, 즐겁게 왔습니다. 하산에서도 이렇게 기사 선생들이 다 나와서 우리를 다 좋게 대해줬고, 여기 모스크바 역시 와서도 여러 기자 선생들이 이렇게 우리를 환대해주니까 정말 기쁩니다. 예.